ໂອ້ ຫຼາຍ ທີ່ວ່າເຂົາເຈົ້າມາຮອດຈຸດນີ້ແລ້ວພີ່ນ້ອງ ທີ່ວ່າ ໂອ້ ຫຼາຍຄົນເລີຍ. ງາມພີ່ນ້ອງເອີຍ ຈະເຫັນຫຼາຍຄົນເນາະ ທີ່ເຂົາເຈົ້າມາລອງ. ໂອ້ ໂອ້ ເຮືອລົ້ມລະ ເຮືອລົ້ມ ກໍບໍ່ເປັນຫຍັງ ແຕ່ວ່າ ເພາະວ່າເຂົາບໍ່ຮູ້ພາຍເຮືອ ພີ່ນ້ອງ ຈະມີໄກເຂົາເຈົ້າເອົາຂຶ້ນເນາະ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ພົບກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ໃນມື້ນີ້ເນຍ ຈະເປັນບັນຍາກາດຕອນແລງທີ່ບ່າວແພງທີ່ວ່າມາຖ່າຍແກ່ງນ້ຳຊອງ ຈາກຂົວສີຟ້າເນາະ ຈະເຫັນບັນດານັກທ່ອງທ່ຽວທີ່ວ່າເປັນຝຣັ່ງເນາະ ເຂົາເຈົ້າກຳລັງລອງໂບ່ງເບັງຕາມສາຍນ້ຳແມ່ນ້ຳຊອງພີ່ນ້ອງ. ໂອ້ ພີ່ນ້ອງ ແມ່ນ້ຳຊອງເນາະ ເຫັນພາບທີ່ວ່າເປັນໃສແບບນີ້ເລີຍ. ມາຈຸດນີ້ເນາະ ທີ່ວ່າບົກແຫ້ງແລ້ວພີ່ນ້ອງ. ຊ່ວງນີ້ເນາະ ເປັນວ່ານ້ຳຄ່ອນຂ້າງຈະລົດ ຈະເຫັນກ້ອນຫີນທີ່ວ່າໂຜ່ຈຸດ ເປັນຈຸດເນາະ ທີ່ວ່າບາງບ່ອນ ກັບເໝາະກັບການລ່ອງໂບ່ງເບັງແບບນີ້ພີ່ນ້ອງ ກັບຂີ່ເຮືອຄາຍັກເນາະ. ບັນຍາກາດໄດ້ດີພີ່ນ້ອງເອີຍ. ໂອ້ ພີ່ນ້ອງ ຈະວ່າໃນມື້ນີ້ເນາະ ຈະວ່າມີຫຼາຍຄົນທີ່ວ່າມາທ່ຽວເນາະ ຈະເປັນປະເທດເກົາຫຼີພີ່ນ້ອງ ທີ່ວ່າເຂົາເຈົ້າເດີນທາງມາດ້ວຍລົດບັສເນາະ ລົດເມແບບນີ້ ຈຳນວນຫຼາຍໃນມື້ນີ້ເນາະ. ຕະຫຼາດເກົາຫຼີ ປະເທດເກົາຫຼີເນາະ ແຕ່ເຂົາເຈົ້າກະມັກມາທ່ຽວວັງວຽງ ມາຂີ່ສະລິງ ມາຂີ່ໂບ່ງເບັງ ແລ້ວກະຂີ່ເຮືອຈັກພີ່ນ້ອງ ກັບຂີ່ເຮືອຄາຍັກເນາະ. ເຂົາເຈົ້າກະມັກແບບວ່າບັນຍາກາດ ຈະເປັນແບບວ່າ ເພາະວ່າເນາະ ແມ່ນ້ຳຊອງ ເຫັນຜູ້ຄົນເນາະ ຫຼາຍປະເທດທີ່ວ່າເຂົາເຈົ້າມາທ່ອງທ່ຽວເມືອງວັງວຽງຂອງເຮົາໃນມື້ນີ້. ຈະເປັນແບບວ່ານັກທ່ອງທ່ຽວປະເທດລາວ ເພາະວ່າເຂົາໃສ່ຊຸດສີບົວເນາະ. ໂອ້ ພີ່ນ້ອງ ຈະເປັນນັກທ່ອງທ່ຽວແຕ່ວ່າທາງປະເທດລາວເນາະ ທີ່ເຂົາເຈົ້າເດີນທາງມາທ່ຽວຂົວສີຟ້າແຫ່ງນີ້. ປະເທດເກົາຫຼີເນາະ ຈະວ່າເຂົາເຈົ້າມາທ່ຽວ ເຂົາເຈົ້າກະຊິທະຍອຍກັບແລ້ວພີ່ນ້ອງເອີຍ. ເຂົາເຈົ້າກຳລັງເລີ່ມມາລ່ອງເຮືອ. ໂອ້ ຫຼາຍຄັນເນາະ ໃນນີ້ເນາະ ຈະເຫັນລົດຕຸກໆເນາະ ລົດເຂົາເຈົ້າມາສົ່ງແຂກຫຼາຍມື້ນີ້ພີ່ນ້ອງ. ທ່ອງທ່ຽວເນາະພີ່ນ້ອງ ທີ່ວ່າເຂົາເຈົ້າໄປຫຼິ້ນ ໄປເປັນຖ້ຳນ້ຳເນາະ ແລ້ວຈະເປັນບັນຍາກາດຕອນແລງທີ່ວ່າເຂົາເຈົ້າກະຍ່າງອອກມາ ແລ້ວກະລ່ອງເຮືອຄາຍັກແບບນີ້ພີ່ນ້ອງ. ກໍຈະເປັນເວລາທີ່ວ່າ 3 ໂມງແລ້ວພີ່ນ້ອງ ທີ່ວ່າບ່າວແພງມາຖ່າຍໃນມື້ນີ້ພີ່ນ້ອງເນາະ. ເຫັນເຂົາເຈົ້າກຳລັງຈະລ່ອງເຮືອ. ໂອ້ ມື້ນີ້ເຂົາເຈົ້າກໍມາຫຼາຍ. ຈະເຫັນບັນດານັກທ່ອງທ່ຽວທາງປະເທດເນາະ ຢູໂຣບ ທີ່ວ່າຈຸດໜຶ່ງ ເຂົາເຈົ້າກໍເລີ່ມທະຍອຍແບບວ່າລົງໄປທາງແມ່ນ້ຳຊອງນະພີ່ນ້ອງ. ເຂົາເຈົ້າມັກແບບວ່າບັນຍາກາດທີ່ວ່າລ່ອງໂບ່ງເບັງແບບນີ້ພີ່ນ້ອງເອີຍ ແລ້ວກໍແຊ່ໄປຕາມລຳນ້ຳແມ່ນ້ຳຊອງໄປເລີຍ. Okay. ໂອ້ ພີ່ນ້ອງ ຫຼາຍຄົນເນາະ ຈະເຫັນເຂົາເຈົ້າລ່ອງຂອງເບັງໃນມື້ນີ້ ຫຼືວ່າຫ່ວງຢາງແບບນີ້ພີ່ນ້ອງ. ຈະເປັນໄກເນາະ ທີ່ວ່າເຂົາເຈົ້າພາຍເຮືອວ່ານຳຫຼັງ ຄອຍເບິ່ງທີ່ວ່າເຂົາເຈົ້າລ່ອງຂອງເບັງແບບນີ້ເນາະ ກໍລະນີທີ່ວ່າເກີດອຸບັດຕິເຫດ ຫຼືວ່າຕົກຄ້າງທີ່ວ່າຈຸດໃດເນາະ. ໂອ້ ໃນມື້ນີ້ພີ່ນ້ອງ ຈະເປັນນັກທ່ອງທ່ຽວທາງປະເທດລາວເນາະ ທີ່ເຂົາເຈົ້າເດີນທາງເຂົ້າມາຫຼິ້ນ ຫຼາຍເລີຍ ວ່າເຂົາເຈົ້າໃສ່ຊຸດແບບວ່າສີສົ້ມແບບນີ້ນະພີ່ນ້ອງ. ໂອ້ ຈະເປັນວ່າໄວໜຸ່ມເນາະ ແຕ່ວ່າເປັນຜູ້ຊາຍຜູ້ສາວພີ່ນ້ອງ ແລ້ວກະຜູ້ຊາຍກໍເປັນວ່າກຳລັງເປັນບ່າວເປັນສາວ ທີ່ເຂົາເຈົ້າເດີນທາງເຂົ້າມາ. ພີ່ນ້ອງເນາະ ທີ່ວ່າປະເທດຝຣັ່ງ ທີ່ວ່າເຂົາເຈົ້າຈະມາທ່ອງທ່ຽວເນາະ ທີ່ວ່າໃນເມືອງວັງວຽງ ເຂົາເຈົ້າມັກແບບວ່າບັນຍາກາດແບບນີ້ພີ່ນ້ອງ ທີ່ວ່າລ່ອງຂອງເບັງຕາມສາຍນ້ຳແມ່ນ້ຳຊອງພີ່ນ້ອງ. ໂອ້ ຕອນນີ້ພີ່ນ້ອງ ແຕ່ວ່າຂັ້ນຕອນທີ່ເຂົາເຈົ້າຈະເອົາໃບໄມ້ນະອຸດຮູ ບໍ່ໃຫ້ນ້ຳເຂົ້າທີ່ວ່າໃນເຮືອ. ຈະເປັນນັກທ່ອງທ່ຽວທາງປະເທດລາວເນາະ ທີ່ວ່າເຂົາເຈົ້າເດີນທາງເຂົ້າມາໃນໂບດສີຟ້າມື້ນີ້ພີ່ນ້ອງ ແຕ່ວ່າເຫັນຜູ້ຄົນຫຼາກຫຼາຍມາໃນມື້ນີ້ເນາະ ມາທ່ຽວໃນຕົວເມືອງວັງວຽງ. ໜ້າຈະເປັນແຕ່ວ່າບໍລິສັດໃດທ່ານໜຶ່ງເນາະ ທີ່ວ່າເຂົາເຈົ້າພາ ຫຼືວ່າເຂົາເຈົ້າມາທ່ຽວຫຼິ້ນເນາະ ມາທັດສະນະພີ່ນ້ອງ ປະມານນີ້ເນາະ. ແຕ່ວ່າຈະເຫັນແຕ່ວ່າເປັນໄວລຸ້ນຢູ່ພີ່ນ້ອງ ຜູ້ຊາຍຜູ້ສາວເນາະ ປະມານ 40-50 ຄົນພີ່ນ້ອງ. ໂອ້ ຫຼາຍເລີຍມື້ນີ້ເນາະ. ຄົນຫຼາຍແບບນີ້ພີ່ນ້ອງ ເຂົາເຈົ້າຈະມີໄກປະມານສີ່ຫ້າຄົນເນາະ ທີ່ວ່າເບິ່ງແຂກນຳບັດນັກທ່ອງທ່ຽວ ທີ່ວ່າເຂົາເຈົ້າມາລ່ອງເຮືອເພື່ອຄວາມປອດໄພ ຈະໄປທາງໜ້າປະມານສອງຄົນ ຫຼືຄົນໜຶ່ງ ແລ້ວກໍຢູ່ກາງ ແລະ ຢູ່ຫຼັງພີ່ນ້ອງ. ເຮືອເນາະ ທີ່ວ່າເຂົາເຈົ້າຈະລ່ອງປະມານສອງຄົນພີ່ນ້ອງ ກັບສາມຄົນເນາະ ທີ່ວ່າໄກຜູ້ໜຶ່ງບໍ່ ສ່ວນຫຼາຍເຂົາເຈົ້າຈະມີແຕ່ຂີ່ໄດ້ປະມານສອງຄົນ. ບາງເຮືອເຂົາເຈົ້າກໍຈະໃຊ້ແຕ່ວ່າສາມຄົນເນາະ ທີ່ວ່າເຂົາເຈົ້າໃຫ້ນັກທ່ອງທ່ຽວຂີ່ເຮືອຄາຍັກແບບນີ້ພີ່ນ້ອງ. ເຫັນນັກທ່ອງທ່ຽວທາງປະເທດຝຣັ່ງເນາະ ສ່ວນຫຼາຍເຂົາເຈົ້າກໍຈະມັກຂີ່ສະລິງແບບນີ້. ນີ້ຄືຂັ້ນຕອນເນາະ ທີ່ວ່າເຂົາເຈົ້າຊິສອນວິທີວ່າພາຍເຮືອພີ່ນ້ອງ. ເວລາເຮືອຕິດຫີນຕິດອະໄລກໍແຕ່ ແຕ່ວ່າຫ້າມເອົາບົນຫາຍສັກ ແຕ່ວ່າເປັນຢ່າງ ຫັກໂດຍໃຊ້ໃບລະລານ ຖ້າເຮົາພາຍຫັກ ພາຍໄປຫັກເປັນ ແຕ່ວ່າເຮົາສັກ ແຕ່ວ່າດັນ ໂທລະສັບ ເປັນແວ່ນຕາເລີຍກໍໄດ້ເນາະ. ຂົາເຈົ້າທີ່ວ່າແນະນຳດີເນາະ ທີ່ວ່າໃຫ້ບໍລິການ ທີ່ວ່ານັກທ່ອງທ່ຽວທີ່ວ່າເຂົາເຈົ້າມາລ່ອງເຮືອ ວິທີການສອນ ວິທີການພາຍພີ່ນ້ອງ ວິທີເຫັນກ້ອນຫີນທີ່ວ່າບໍ່ໃຫ້ເອົາໄມ້ພາຍທີ່ວ່າທັບໃສ່ກ້ອນຫີນ ຫຼືວ່າຢັນກ້ອນຫີນເນາະ. ຈະເປັນທີ່ວ່ານັກສຶກສາພີ່ນ້ອງ ທີ່ວ່າເຂົາເຈົ້າມາທ່ຽວ ມາທັດສະນະເນາະ. ຂ້ອຍຂີ່ບໍ່ເປັນເດີ. ບັນຍາກາດຕອນແລງນີ້ເນາະ ຈະເໝາະກັບແກ່ການລ່ອງເຮືອແບບນີ້ເນາະ ແຕ່ວ່າມັນກໍເປັນອາກາດທີ່ວ່າຄ່ອນຂ້າງທີ່ວ່າແດດອ່ອນພີ່ນ້ອງ ໃນຕອນຂາແລງແບບນີ້ເນາະ ຈຶ່ງເຫັນວ່ານັກທ່ອງທ່ຽວທີ່ເຂົາເຈົ້າມາລ່ອງມື້ນີ້ຫຼາກຫຼາຍ. ໂອ້ ພີ່ນ້ອງເນາະ ຈະເຫັນນັກທ່ອງທ່ຽວເຂົາເຈົ້າໄປແລ້ວຕອນນີ້ເນາະ ວ່າລ່ອງຕາມສາຍນ້ຳແມ່ນ້ຳຊອງເນາະ ຈະເປັນນັກຮຽນນັກສຶກສາເນາະ ທີ່ເຂົາເຈົ້າມາທ່ອງທ່ຽວໃນເມືອງວຽງໂພສີຟ້າແຫ່ງນີ້. ບາງຄົນພີ່ນ້ອງທີ່ວ່າເຂົາເຈົ້າບໍ່ຮູ້ພາຍເນາະ ທີ່ວ່າຫາກມາເຄີຍພາຍເຮືອ ທີ່ເປັນແບບນີ້ເນາະ ຈະຕ້ຽວຊ້າຍຕ້ຽວຂວາ ພາຍທາງໜຶ່ງໄປທາງໜຶ່ງພີ່ນ້ອງ ເຂົາເຈົ້າຍັງບໍ່ທັນຮູ້ພາຍເນາະ. ໂອ້ ເຫັນບັນຍາກາດທີ່ວ່າງາມພີ່ນ້ອງ ໃນການລ່ອງເຮືອ ແຕ່ວ່າເຫັນຜູ້ຄົນຫຼາກຫຼາຍເນາະ ທີ່ວ່າແຕ່ລະມື້ພີ່ນ້ອງ ເຂົາເຈົ້າກໍມາທ່ຽວແມ່ນ້ຳຊອງ. ໂອ້ ເຂົ້າຝັ່ງໄປແລ້ວ. ພີ່ນ້ອງເນາະ ນ້ຳຊອງເນາະ ແຕ່ວ່າເຫັນເຂົາເຈົ້າຈະວ່າເຮັດເປັນຕູບແບບນີ້ພີ່ນ້ອງ ຈະວ່າໃຫ້ບໍລິການວ່ານັກທ່ອງທ່ຽວທີ່ວ່າມາຫຼິ້ນເນາະ ຕາມແຄມສາຍນ້ຳຊອງ. ບ່ອນນີ້ເນາະ ຈະວ່າເປັນນ້ຳທີ່ວ່າສ່ຽວໜ້ອຍໜຶ່ງ. ໂອ້ ຈະເຫັນນ້ຳທີ່ວ່າໃສແບບນີ້ພີ່ນ້ອງ ຈະເຫັນມຸມຟ້າທີ່ວ່າງາມ. ເຫັນນັກທ່ອງທ່ຽວເນາະ ຈະວ່າເຂົາເຈົ້າກຳລັງລ່ອງເຮືອພີ່ນ້ອງ. ໂອ້ ຫຼາຍ ທີ່ວ່າເຂົາເຈົ້າມາຮອດຈຸດນີ້ແລ້ວພີ່ນ້ອງ ທີ່ວ່າ ໂອ້ ຫຼາຍຫຍັງ ແຕ່ວ່າພວກເຂົາບໍ່ຮູ້ພາຍເຮືອພີ່ນ້ອງ ຈະມີໄກເຂົາເຈົ້າເອົາຂຶ້ນເນາະ. ຈະຄ່ອນຂ້າງທີ່ວ່າສ່ຽວພີ່ນ້ອງ ຢູ່ບ່ອນນີ້ເນາະ ເພາະວ່ານ້ຳສ່ຽວເດ້. ຮອດຈຸດນີ້ ແຕ່ວ່າເປັນກ້ອນຫີນເນາະ ທີ່ວ່າໂພ້ບາງບ່ອນເນາະ. ນຳເຂົາ. ຈະເປັນ ວິວທີ່ວ່າງາມພີ່ນ້ອງ ວ່າຈຸດນີ້ເນາະ. ທຸກຄົນເນາະ ທີ່ວ່າມາຊົມຄລິບບ່າວແພງ ຢ່າລືມກົດໄລກົດແຊເນາະ ກົດຄອມເມັນ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕໍ່ໄປກໍຄຳວ່າສະບາຍດີ.